ຈະເປັນບ້ານຊົງໄທ ເຊິ່ງກໍຖືວ່າເພິ່ນກະມີພື້ນທີ່ທີ່ກວ້າງພໍສົມຄວນ ແລ້ວກໍມີຮົ້ວທີ່ປອດໄພເນາະ. ຮົ້ວຂອງເພິ່ນກໍຖືວ່າແບບມີຕາຂ່າຍທາງເທິງແດ່ ພໍ່ແມ່ພີ່ນ້ອງ ມີຕາໜ່າງຕາຂ່າຍທາງເທິງນະ ມັນກໍເລີຍປອດໄພໃນເຮືອນເພິ່ນ. ທາງນີ້ຈະເປັນທາງໄປບ້ານບ່າວນົງ ກໍປະມານ 3 ກິໂລປະມານນີ້ ເພາະວ່າຈາກບ້ານບ່າວນົງຫາຕົວເມືອງກໍປະມານ 5 ກິໂລ 5-6 ກິໂລປະມານນີ້ ໂດຍປະມານ ພໍ່ແມ່ພີ່ນ້ອງ. ແລ້ວກໍໜ້າບ້ານລຸງອ້າຍກໍຈະມີພື້ນທີ່ທີ່ວ່າງໂລ່ງເລີຍ ພໍ່ແມ່ພີ່ນ້ອງ ນີ້ເນາະ ພື້ນທີ່ທີ່ວ່າງໂລ່ງ. ເພິ່ນກໍອະນາຄົດເພິ່ນບໍ່ຮູ້ວ່າເພິ່ນຊິເຮັດອີ່ຫຍັງ ແຕ່ວ່າເພິ່ນກໍຂຸດເປັນຮ່ອງເປັນຮ່ອງ ແລ້ວເພິ່ນໄຖອີ່ຫຍັງກໍບໍ່ຮູ້ ເພິ່ນອາດຈະເຮັດສວນຫຍັງກໍບໍ່ແນ່ໃຈ ແຕ່ວ່າເປັນພື້ນທີ່ທີ່ວ່າງສວຍງາມ ພໍ່ແມ່ພີ່ນ້ອງ. ກໍເຈົ້າຂອງດິນນີ້ແຫຼະ ນີ້ເຈົ້າຂອງບ້ານນີ້ແຫຼະ ດິນກໍເຈົ້າຂອງນີ້ແຫຼະ ບ້ານຫຼັງນີ້ແຫຼະເນາະ ເຈົ້າຂອງດິນກໍ ອະນາຄົດເພິ່ນກໍວາງແຜນພຸ້ນ ເພິ່ນເຮັດກ້ອນດິນບລັອກ ດິນຈີ່ ສີເຫຼືອງໆ ເຫັນບໍ່ ພໍ່ແມ່ພີ່ນ້ອງ. ອະນາຄົດເພິ່ນຊິວາງແຜນເຮັດຫຍັງກໍບໍ່ຮູ້ຄືກັນເນາະ ເປັນການວາງແຜນໂປຣເຈັກຂອງເພິ່ນ ບ່າວນົງກໍບໍ່ແນ່ໃຈຄືກັນ. ແລ້ວບັດນີ້ເວົ້າເຖິງອະນາຄົດວ່າເສັ້ນທາງຖະໜົນຫົນທາງນີ້ ເພິ່ນວ່າຈະໄດ້ອັບເກຣດເປັນຖະໜົນຫົນທາງທີ່ວ່າດີຂຶ້ນກວ່າເກົ່າ ອາດຈະປູຢາງ ຫຼືອາດຈະອັບເກຣດທີ່ວ່າເຮັດໃໝ່ທີ່ມັນສູງກວ່າເກົ່າ ມາດຕະຖານແດ່ກໍບໍ່ຮູ້. ແຕ່ວ່າອະນາຄົດໄດ້ຍິນວ່າວາງແຜນໄວ້ຈັ່ງຊັ້ນ ແຕ່ເລື່ອງການຂະຫຍາຍທາງນີ້ ບ່າວນົງນີ້ກັງວົນແຕ່ເລື່ອງວ່າການຂະຫຍາຍທາງແຕ່ລະຂ້າງນີ້ ມັນຊິຂະຫຍາຍອອກກວ້າງສ່ຳໃດເນາະ ບ່າວນົງກໍບໍ່ແນ່ໃຈ. ບາງຄົນກໍວ່າຕົ້ນໝາກພ້າວນີ້ອາດຈະໄດ້ອອກໄປເບິດ ພໍ່ແມ່ພີ່ນ້ອງ ເພາະວ່າເພິ່ນເລັງຈາກປູ້ນ ມຸມມໍເຕີໄຊພຸ້ນແຫຼະ ຊ່ວງພຸ້ນແຫຼະ ລົດອີແຕນພຸ້ນແຫຼະ ແລ້ວກໍແລ່ນມາພີ້ ເພິ່ນວ່າຄ້າຍໆວ່າເຂົາຍິງກ້ອງຈາກພຸ້ນແຫຼະ ມັນຕົງມາພີ້ເລີຍ ພໍ່ແມ່ພີ່ນ້ອງ ມັນຕົງຫາເຮືອນລຸງອາດເລີຍນະ ຄ້າຍໆວ່າເກືອບສຽດໆສັງກະສີວ່າຊັ້ນເຖາະ ເພາະວ່າເຂົາຍິງກ້ອງຄວາມຊື່ຫັ້ນນະ ຄວາມຊື່ຈາກພຸ້ນຫາພີ້ ມັນຊື່ແບບນັ້ນ. ແຕ່ຄວາມເປັນຈິງບໍ່ຮູ້ວ່າເຂົາຊິຂະຫຍາຍຈົນໄປຮອດນັ້ນບໍ່ ແຕ່ຈິງແລ້ວມັນກໍບໍ່ເຖິງຂະໜາດນັ້ນກໍໄດ້ ພໍ່ແມ່ພີ່ນ້ອງ. ຄັນເວົ້າຕາມຫຼັກຄວາມເປັນຈິງ ຖະໜົນຫົນທາງໃຫຍ່ສ່ຳນີ້ ຂໍໃຫ້ອັບເກຣດທີ່ມັນດີຂຶ້ນກວ່າເກົ່າ ເຮັດສອງເລນກໍບໍ່ ສອງເລນກໍໄດ້ ໃຫ້ມັນແບບສັນຈອນສະດວກສະບາຍຂຶ້ນກວ່າເກົ່າ ມັນກໍບໍ່ເຖິງຂັ້ນວ່າລົດລ້ຽວຍາກເນາະ. ແຕ່ວ່າສ່ຳນີ້ມັນກໍລ້ຽວງ່າຍຢູ່ ຄວາມໂຄ້ງມັນກໍບໍ່ໄດ້ໂຄ້ງວ່າຫັກສອກ ແຕ່ວ່າເຮົາກໍຄິດກັງວົນເລື່ອງອະນາຄົດນັ້ນແຫຼະວ່າ ຖ້າເຮົາເຮັດຮົ້ວ ຖ້າເຮົາເຮັດຮົ້ວຊິດອອກມາຫຼາຍໂພດ ເມື່ອເຂົາຂະຫຍາຍທາງ ເຂົາອາດຈະເອົາຮົ້ວເຮົາອອກເບິດກໍໄດ້ ແມ່ນເນາະ. ເພາະສະນັ້ນແລ້ວກໍຍັງກັງວົນການເຮັດຮົ້ວ ກໍຖ້າຕົກຍາມແລ້ງເດີ ຕອນເຂົາເຈົ້າເຮັດອັນນັ້ນ ເຮັດທາງນັ້ນແຫຼະ ເຮົາຈັ່ງຊິຕັດສິນໃຈໄດ້ເນາະ. ນັ້ນແຫຼະ ພໍ່ແມ່ພີ່ນ້ອງ ມື້ນີ້ກໍເລີຍມາເບິ່ງພາບບັນຍາກາດຕອນແລງໆ ແລະ ໜ້າບ້ານຂອງລຸງອາດ ວ່າມັນມີບ້ານ ມີໜ້າບ້ານເພິ່ນມີເຮືອນໃຜແດ່ ມີເຮືອນຈັກຫຼັງ ບັນຍາກາດເປັນຈັ່ງໃດເນາະ. ບ່າວນົງກໍພາໃຫ້ເບິ່ງແລ້ວ ຊ່ວງນີ້ມັນເປັນໂຄ້ງພໍດີ ພໍ່ແມ່ພີ່ນ້ອງ ນີ້ ແລ່ນມາແຕ່ພຸ້ນກໍໂຄ້ງ ຊ່ວງນີ້ເຂົາເຈົ້າກໍຊິຜ່ອນລົດແລ້ວເນາະ. ຕໍ່ໄປອາດຈະ ຖ້າເຮັດທາງດີໆ ເຂົາເຈົ້າອາດຈະເຮັດແບບເປັນອັນນັ້ນເດ້ ພໍ່ແມ່ພີ່ນ້ອງ ເປັນຮາວ ເປັນຮາວເຫຼັກເດ້ ພໍ່ແມ່ພີ່ນ້ອງເນາະ. ປົກກະຕິເຫັນເຂົາເຈົ້າເຮັດທາງດີໆ ເຂົາເຈົ້າຊິເຮັດເປັນຮາວເຫຼັກ ແຕ່ວ່າແຖວເຂດນອກອາດຈະບໍ່ໄດ້ເຮັດດອກ ມີແຕ່ຂໍໃຫ້ອັບເກຣດທາງດີໆ ດີຂຶ້ນກວ່າເກົ່ານີ້ ເພາະວ່າຖະໜົນຫົນທາງນີ້ເຂົາເຮັດມາແລ້ວ 7 ປີ 8 ປີ ພໍ່ແມ່ພີ່ນ້ອງ 7 ປີແລ້ວ ມັນກໍໄດ້ສ່ຳນີ້ 7 ປີແລ້ວມັນກໍຊຳລຸດຊຸດໂຊມທຳມະດາເນາະ. ຖ້າຫຼາຍປີ 10 ປີນີ້ຢ້ານບໍ່ເຫຼືອອີ່ຫຍັງນະ. ອັນນີ້ຖືວ່າເພິ່ນເຮັດມານີ້ 7 ປີແລ້ວ ມັນກໍດີໄດ້ສ່ຳນີ້ ໃຫ້ເພິ່ນວ່າ ທຸກປີມັນກໍນີ້ແຫຼະ ຍາມຝົນຍາມນີ້ມັນກໍລຳບາກ ໃຫ້ເພິ່ນວ່າ ຖະໜົນມັນກໍຫ້ຽນໄປຕາມການເວລາເນາະ. ນີ້ແຫຼະ ໃຫ້ເພິ່ນວ່າ ອັນນີ້ກໍເລີຍໃຫ້ມາເບິ່ງພາບບັນຍາກາດຕອນແລງໆ 5 ໂມງແລ້ວ. ເຮືອນຫຼັງນີ້ເພິ່ນກະບໍ່ຄ່ອຍເຫັນຄົນປານໃດ ພໍ່ແມ່ພີ່ນ້ອງ ກະດົນໆເຫັນເພິ່ນມາເທື່ອໜຶ່ງ. ສ່ວນຫຼາຍເຂົາກໍຢູ່ແຕ່ຝັ່ງພຸ້ນເນາະ ເຂົາຢູ່ແຕ່ຝັ່ງທາງຫຼັງບ້ານເຂົາຫັ້ນນະ ເຂົາບໍ່ໄດ້ອອກມາຢູ່ທາງໜ້າໄດ໋. ສ່ວນຫຼາຍບ້ານຫຼັງນີ້ກະຄືລຸງອາດວ່າແຫຼະ ຢູ່ໃສກັນ ຢູ່ໃສຖ້າເຮົາມີມິດທະໄມຕີບໍ່ ມິດທະໄມຕີ ມິດທະໄມຕີທີ່ດີ ມັນກໍຍ່ອມມີມິດຕະພາບທີ່ດີ ເພິ່ນວ່າ. ແຕ່ບໍ່ຮູ້ວ່າໝ່ອງນີ້ເຂົາຊິມາຫຼິ້ນນຳລຸງອາດຫຼືບໍ່ນະ ພໍ່ແມ່ພີ່ນ້ອງ. ເຂົາຊິມາຫຼິ້ນນຳລຸງອາດ ເຂົາຊິມາເວົ້າມາຄຸຍນຳບໍ່ ກໍບໍ່ແນ່ໃຈເນາະ. ເພາະວ່າເບິ່ງແລ້ວກໍຕ່າງຄົນຕ່າງຢູ່ ເຂົາກໍມາຫຼິ້ນແຕ່ຍາດຕິພີ່ນ້ອງກັນຫັ້ນນະ. ມັນກໍເລີຍກໍຄິດ ໃນອະນາຄົດວ່າອາດຈະບໍ່ມີຜູ້ໃດ ລຸງອາດອາດຈະຢູ່ຜູ້ດຽວກາງເວັນກາງຄືນໄປພີ່ນ້ອງເນາະ. ກະນີ້ແຫຼະ ອະນາຄົດອາດຈະອັບເກຣດຄວາມປອດໄພຂອງລຸງອາດໃຫ້ຫຼາຍຂຶ້ນ ກໍຄືການຕິດກ້ອງວົງຈອນປິດນັ້ນແຫຼະພີ່ນ້ອງເນາະ. ຕິດກ້ອງວົງຈອນປິດບໍລິເວນໃດກໍໄດ້ພີ່ນ້ອງ. ສົມມຸດວ່າເຮົາຝັງເສົາສູງໆໄວ້ໝ່ອງນີ້ເນາະ ແລ້ວເຮົາກໍຕິດໂຊລາເຊວພ້ອມກັບກ້ອງວົງຈອນປິດພີ່ນ້ອງ. ພຸ້ນໆ ມາພຸ້ນ. ເຈົ້າຂອງເພິ່ນເອີ້ນ ເພິ່ນຍ່າງມາຫາບ່າວນົງ. ເນາະ ນີ້ແຫຼະພີ່ນ້ອງ ບັນຍາກາດຕອນແລງໆນີ້ ຕອນຄ່ຳມັນກະເລີ່ມງຽບໆແລ້ວພີ່ນ້ອງ ບໍ່ຄືຕອນກາງເວັນນີ້ລົດພໍຫຼາຍ ອັນນີ້ຄ່ຳໆແລ້ວລົດເລີ່ມງຽບແລ້ວ ເພາະເສັ້ນທາງມັນກະບໍ່ແມ່ນເສັ້ນທາງຫຼັກການສັນຈອນ. ເພາະວ່າສ່ວນຫຼາຍເຂົາກະຄົນໃນເມືອງເນາະ ເຂົາກະບໍ່ອອກມາ ຄົນບ້ານນອກເຂົາກະບໍ່ເຂົ້າມາຕອນຄ່ຳໆ ເພາະວ່າມັນໄກເດ້ ຄືບ້ານບ່າວນົງກະ ສ່ວນຫຼາຍມັນກະເສັ້ນທາງນີ້ມັນກະໄປຫຼາຍບ້ານ ກາງເວັນກະລົດຫຼາຍພໍສົມຄວນ ວຸ່ນວັນວຸ່ນວັນພຸ້ນແຫຼະພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ ອັນນີ້ແຫຼະບັນຍາກາດຂອງເຮືອນລຸງອາດຕອນຄ່ຳໆ ເຢັນໆ 5 ໂມງຊິເປັນຈັ່ງຊີ້ ງຽບເຫງົາແດ່ພີ່ນ້ອງ. ບາງຄົນກໍວ່າ ກໍມານອນເປັນໝູ່ລຸງອາດແດ່ ກໍລອງເບິ່ງພີ່ນ້ອງ ບາງເທື່ອອາດຈະບໍ່ໄດ້ນອນ ຄ່ຳໆ ບ່າວນົງອາດຈະເມືອແບບນີ້ນະ ແຕ່ວ່າທາງມັນດີ ພໍທຸ່ມສອງທຸ່ມ ບ່າວນົງອາດຊິເມືອ ແຕ່ວ່າໃຫ້ນອນນຳນີ້ກໍຄົງກະຖ້າເວລາດີໆເນາະ. ສະບາຍດີ. ວັນນີ້ມາ ມາ ເບິ່ງ ພາລຸງອາດແດ່ທຸກຄົນ ພາຣີວິວຕອນແລງໆຫັ້ນນະ ບັນຍາກາດວ່າ ຖ້າລຸງອາດຢູ່ຜູ້ດຽວມັນຊິເປັນຈັ່ງໃດ. ບັນຍາກາດຕອນແລງໆ ຄ່ຳໆ ກໍມັນງຽບເນາະ. ແມ່ນ ງຽບ ເຂົາກໍຢູ່ບ້ານໃຜບ້ານມັນ ເຂົາກໍບໍ່ໄດ້ມາສຸງສິງກັນຫັ້ນນະພີ່ນ້ອງ ເພາະວ່າຄົນແຖວນີ້ ມັນກໍບໍ່ມີຄົນທ່ຽວທາງອີກເນາະ. ຕອນແລງກໍບໍ່ມີຄົນທ່ຽວທາງ ເພາະວ່າເສັ້ນທາງນີ້ມັນກະ ມັນເປັນແບບເພື່ອຊິມາ ຄົນຊິມາເຂົ້າເມືອງກະເຂົ້າມາແຕ່ກາງເວັນເນາະ. ແມ່ນ ເຂົ້າມາຊື້ເຄື່ອງຊື້ຂອງ ແລ້ວຄ່ຳໆ ເຂົາກະກັບຕັ້ງແຕ່ບ່າຍ 1 ບ່າຍ 2 ແລ້ວນະ. ນັ້ນແຫຼະ ຈັ່ງວ່າມັນກະເລີຍງຽບໆແດ່. ຄວາມປອດໄພລຸງອາດກະບໍ່ຮູ້. ແມ່ນ ແຕ່ວ່າລຸງອາດວ່າຢູ່ຜູ້ດຽວກະໄດ້ ຄັນໄດ້ກະບໍ່ເປັນຫຍັງເນາະ. ແມ່ນແຫຼະ ນັ້ນແຫຼະ ແຕ່ວ່າອະນາຄົດ ຖ້າເຮັດຮົ້ວອາດຈະປອດໄພ ຄວາມປອດໄພອາດຈະໄຄແດ່ນະເນາະ. ຄັນມີຮົ້ວທາງໜ້າ ມີຮົ້ວ ອັນນີ້ ແຕ່ເປັນປຶ້ງເນາະ. ແຕ່ວ່າທາງອະນາຄົດນະເຮັດແນ່ນອນ. ເຮັດແນ່ນອນນີ້ມັນມີຕົວສ່ຽງໜຶ່ງ ບັດເຂົາເຈົ້າເຮັດທາງນີ້ ຢ້ານເຂົາເຈົ້າທຸຍອອກນະ. ຢ້ານເຂົາເຈົ້າດຸດອອກເບິດນີ້ ເຂດນີ້ນະ ໄປເນາະ. ເພາະວ່າໄດ້ຍິນເຂົາວ່າເຂົາເລັງຕົງຈາກນີ້ ໂຕນີ້ນະມັນຊື່ກັບມຸມພຸ້ນເລີຍນະ ກໍມັນຊື່ກັບຮ້ານພຸ້ນເລີຍ ແລ້ວມັນກໍມາຕົງກັບໂຕນີ້ ໄປເນາະ ຕົງກັບເສົານີ້ ປະມານນີ້ແຫຼະ ໄດ້ຍິນເຂົາວ່າ. ແຕ່ເຮົາ ການຊິເຮັດຮົ້ວນີ້ມັນຕ້ອງຖ້າຈັງຫວະຊ່ວງເຂົາເຮັດຖະໜົນກ່ອນ ມັນຈັ່ງເຮັດໄດ້ເນາະ. ແມ່ນ ເຮົາຈະຮູ້ວ່າເຂົາເຮັດຂະໜາດໃດ ຮອດໃສ ເສັ້ນໃດຫັ້ນນະ. ຄັນເຮົາເຮັດກ່ອນແລ້ວ ໂອ້ ມັນອັນຕະລາຍແບບ ເຮັດແລ້ວໝູ່ພັດໃຫ້ຮື້ຖອນອອກ ເສຍເວລາ ເສຍເວລາ ເສຍເງິນເພາະ ໄປພີ່ນ້ອງນີ້ນະ. ພໍ່ແມ່ພີ່ນ້ອງມີສະແດງຄວາມຄິດເຫັນກໍໄດ້ ພໍ່ແມ່ພີ່ນ້ອງສາມາດສະແດງຄວາມຄິດເຫັນໄດ້ວ່າມັນຊິເປັນຈັ່ງໃດເນາະ. ແລ້ວບັດນີ້ເລື່ອງຫ້ອງນ້ຳກໍຕາມ FC ພໍ່ແມ່ພີ່ນ້ອງແນະນຳນັ້ນແຫຼະ ແມ່ເພິ່ນກໍເຫັນຄອມເມັນຫຼາຍໆ ເພິ່ນກໍຕົກລົງປົງໃຈ ພໍ່ແມ່ພີ່ນ້ອງ ກໍເຮັດໃກ້ໆນີ້ແຫຼະ. ແລ້ວກໍເຮືອນຄົວເພິ່ນກໍຖືວ່າ ກໍບໍ່ໄດ້ກວ້າງປານໃດເດ້ພີ່ນ້ອງ. ຖາມວ່າກວ້າງບໍ່ ກໍບໍ່ໄດ້ກວ້າງປານໃດ 2 ແມັດ ແມັດກວ່າເນາະ ປະມານ 2 ແມັດ ແມັດກວ່າ 2 ແມັດນັ້ນແຫຼະພີ່ນ້ອງ. ເພາະວ່າສັງກະສີ 7 ຟຸດເດ້ ຈາກນີ້ແຫຼະພີ່ນ້ອງ ຈາກນີ້ຫາພີ້ ຊ່ວງນີ້ກໍເປັນທາງຍ່າງ ທາງຍ່າງເຂົ້າຍ່າງອອກ. ຄັນວ່າເລື່ອງເຮັດແນວຢູ່ແນວກິນ ມັນກະພໍເຮັດໄດ້ຢູ່ພີ່ນ້ອງ. ນີ້ ໝ່ອງນີ້ກໍດັງໄຟພີ່ນ້ອງ ດັງຟືນດັງໄຟໃສ່ເຕົາ ດັງຟືນດັງໄຟໃສ່ເຕົາຄັກແນ່ ໝ່ອງນີ້ມັນກໍໄດ້ແລ້ວ. ແລ້ວກະໝ່ອງນີ້ກໍວາງຖ້ວຍໂຖໂອຊາມ ໝໍ້ແຫ້ງຕາກະໂປະ ກະຕອກຕະປູຫ້ອຍໄວ້ນີ້ນະ ຖ້ວຍໂຖໂອຊາມ ໝໍ້ແຫ້ງຕາກະໂປະໄວ້ຂ້າງນີ້ພີ່ນ້ອງ. ໝ່ອງນີ້ອາດຈະໃສ່ບໍ່ໄດ້ເນາະ ຄວັນໄຟມັນຈະ ອາຍໄຟມັນຂຶ້ນມາ ມັນອາດຈະອັນນັ້ນ ເອົາໄວ້ທີ່ຂ້າງນີ້ເປັນນັ້ນ ນັ້ນແຫຼະ ຈັ່ງວ່າ ແລ້ວກະທາງນີ້ກໍຈະເປັນທາງເຂົ້າໄປຫ້ອງນ້ຳ ໄປພີ່ນ້ອງ ນີ້ຫ້ອງນ້ຳ ຫ້ອງນ້ຳຈະຢູ່ຊ່ວງນີ້ນະ. ອັນນີ້ກະອະນາຄົດ ຖ້າມັນແຫ້ງ ເຮົາກໍສາມາດຈູດອອກ ຈູດໃຫ້ມັນຕາຍເລີຍ ໃຫ້ພີ່ນ້ອງ ກະຕໍ່ໃໝ່ນີ້ເນາະ. ຫ້ອງນ້ຳກໍຊິຢູ່ປະມານນັ້ນໄປພີ່ນ້ອງ 5 ແມັດ 5 ແມັດຫ່າງອອກຈາກໂຕບ້ານເດ້ ໃຫ້ພີ່ນ້ອງ. ແຕ່ກໍບັນຫາກໍຄືຊ່ວງນີ້ແຫຼະ ທີ່ເປັນຂີ້ຕົມມະເລັດເປັດປາກ ມັນຈະເປັນອັນນີ້ແຫຼະ ກໍຊິອັນນັ້ນໄປພີ່ນ້ອງ. ຖ້າມັນຂຸດຈາກນັ້ນກໍຊິມາຖົມຕົວນີ້ໄປພີ່ນ້ອງນະ. ໂອເຄ ນີ້ແຫຼະ ຫ້ອງນ້ຳກໍບໍ່ໄດ້ໄກ ຖືວ່າຕາມພໍ່ແມ່ພີ່ນ້ອງ FC ແນະນຳແຫຼະ. ແຕ່ກ່ອນເພິ່ນໃຫ້ເຮັດໄກໆທາງພຸ້ນ ເພື່ອອະນາຄົດຊິໄດ້ສ້າງສາທາງນີ້ເນາະ, ແຕ່ວ່າເຮັດໄປເຮັດມາເພິ່ນວ່າເຮັດໃກ້ໆນີ້ແຫຼະ ເພື່ອລຸງອາດໄດ້ຍ່າງໄປມາສະດວກ ອະນາຄົດ. ບ່າວນົງກໍຍັງຄິດເດ້ ຄິດຈັ່ງໃດ ຫ້ອງນ້ຳບ່າວນົງຢູ່ເຮືອນກໍຍັງວ່າໄກ ເຮັດໄປເຮັດມາ ໄກເຮືອນເຈົ້າຂອງລຳບາກ ຍາມຂີ້ຍາມຍ່ຽວ ແມ່ພີ່ນ້ອງ ຂໍໂທດຂໍອະໄພ ກໍຄືເຮົາບັດມີອາຍຸຫຼາຍຂຶ້ນຫຼາຍຂຶ້ນເນາະ ຍາມກາງຄ່ຳກາງຄືນ ນັ້ນແຫຼະ ໄປພີ່ນ້ອງ. ອ່ະ ໄປພີ່ນ້ອງເອີຍ ນີ້ແຫຼະບັນຍາກາດຕອນແລງໆ ຕອນຄ່ຳໆ ກໍເລີຍໃຫ້ເບິ່ງບັນຍາກາດ ວ່າມັນເປັນຈັ່ງໃດ ຄ່ຳໆມາກັບ ຄ່ຳມາກໍມືດ ຄືເຫັນນັ້ນແຫຼະ. ຈະມີ ຖ້າວ່າມີແສງໂຊລາເຊວກໍຊິຕິດບ່ອນນີ້ກໍພໍດີ ໄປພີ່ນ້ອງ ຕິດບ່ອນນີ້ ສ່ອງລົງມາພີ້ ໄປພີ່ນ້ອງເນາະ. ຕິດໝ່ອງນີ້ສ່ອງມານີ້ ຕິດອີກໝ່ອງນີ້ສ່ອງໝ່ອງນີ້ ເອົາຫຼອດນ້ອຍໆນະ ໂຊລາເຊວຫຼອດນ້ອຍໆ ອັນລະ 300,000 ໜ້າຈະໄດ້. ເອົາອັນນັ້ນຕັ້ງຢູ່ເທິງ ໄປພີ່ນ້ອງ ແລ້ວກໍເອົາໜຶ່ງອັນຕັ້ງໄວ້ນີ້ ອັນໂຕຮັບແສງພະລັງອາທິດ ແລ້ວທາງໃນຫຼອດໜຶ່ງ ໄປພີ່ນ້ອງ ຫຼອດໜຶ່ງໄວ້ທາງໃນພໍດີເລີຍ. ຮຸ່ງຊ່ຳຊິແຈ້ງ ມັນກະເຫັນຄົນຍ່າງໄປຍ່າງມາ ຍາມກາງຄືນມາ ມັນກະຊິເຫົ່າໃຫ້ຢູ່ດອກເນາະ. ເອົ້າ ໄປພີ່ນ້ອງເອີຍ ນີ້ກະຖືວ່າອຳລາພະບົດມາຫຼາຍແລ້ວ ອຳລາພະບົດມາຫຼາຍພໍສົມຄວນ 10 ກວ່ານາທີແລ້ວ. ເລື່ອງນ້ຳບາດານນີ້ ບ່າວນົງກະຍັງຊິມາເຮັດໃຫ້ຢູ່ເດ້ ແມ່ພີ່ນ້ອງ ຊິມາປູດິນບລັອກ ທີ່ດິນບລັອກມັນເຫຼືອນັ້ນແຫຼະ ຊິມາປູໃຫ້ມັນແໜ້ນ ໃຫ້ມັນແໜ້ນໜາຖາວອນວ່າຊັ້ນເຖາະ ເພື່ອໃຫ້ມັນແຂງແຮງ. ແຕ່ວ່າດິນບລັອກນັ້ນ ຖ້າຖືກນ້ຳນີ້ ຄິດຢູ່ວ່າຖ້າຖືກນ້ຳຢ້ານມັນແຕກ ເພາະວ່າມັນອາດຈະຖືກນ້ຳບ່ອຍໆ ມັນອາດຈະຜຸພັງນະ ດິນບລັອກເນາະ ນະ. ເອົ້າ ພໍ່ແມ່ພີ່ນ້ອງເອີຍ ນີ້ເບິ່ງບັນຍາກາດຕອນແລງ ເຫັນບໍ່ ນ້ຳມັນຍັງຂັງ ນ້ຳມັນຂັງຢູ່ ນ້ຳມັນກໍບໍ່ມີໝ່ອງໄປ. FC ຫຼາຍຄົນກໍແນະນຳຫຼາຍຢູ່ ຄັນຖ້າເຮົາຂຸດດິນເຮົາ ມັນກໍ ດິນເຮົາຊິເສຍ ພໍ່ແມ່ພີ່ນ້ອງ ແຕ່ຄິດວ່າດິນເຮົາຊິເສຍຊື່ໆ. ເພາະສະນັ້ນແລ້ວ ມີແຕ່ຖົມດິນຂຶ້ນ ຖົມດິນ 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 ແລ້ວບາດນີ້ນ້ຳມັນກໍບໍ່ເຂົ້າມາ ກໍແມ່ນຄວາມ FC ວ່າ ຖົມຂຶ້ນ ຖົມຂຶ້ນ ດິນມັນກໍຈະ ນ້ຳມັນຈະບໍ່ເຂົ້າມາແຫຼະ ເມື່ອດິນເຮົາສູງນະ. ໂອເຄ ພໍ່ແມ່ພີ່ນ້ອງ ຫັ້ນເດ ສຽງໝາກໍຍັງເຫົ່າ ເຫັນບໍ່ພີ່ນ້ອງ? ຂະໜາດວ່າເຮືອນຂ້າງໆເພິ່ນຍັງມາຫາເດ້ນີ້ ໝາມັນຍັງເຫົ່າ. ເພາະສະນັ້ນກະມີສະຕິແຫຼະ ຍາມໝາເຫົ່າໝາຫອນ ຍາມນອນເນາະ ພໍ່ແມ່ພີ່ນ້ອງ. ຖ້າເຮົາບໍ່ມີສະຕິມັນກະອັນຕະລາຍນີ້ໄດ໋ ພໍ່ແມ່ພີ່ນ້ອງເນາະ. ດີແຕ່ວ່າມັນມີໝາເຫົ່າໃຫ້ແດ່. ເອົ້າ ບ່າວນົງກໍຊິຈົບພຽງເທົ່ານີ້ກ່ອນເດີ ພໍ່ແມ່ພີ່ນ້ອງ ເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ບ່າວນົງກໍມາພາພໍ່ແມ່ພີ່ນ້ອງມາເບິ່ງບັນຍາກາດຕອນແລງຕອນຄ່ຳໆນັ້ນແຫຼະພີ່ນ້ອງ ເພື່ອໃຫ້ເຫັນພາບບັນຍາກາດຕອນແລງໆວ່າເປັນຈັ່ງໃດເນາະ. ກໍຖືວ່າເຢັນສະຫງົບສະບາຍ ບ້ານຫຼັງນ້ອຍໆ ຄືວ່າແຫຼະ ບ້ານຫຼັງນ້ອຍໆ ຖ້າຢູ່ດ້ວຍຄວາມມີຄວາມສຸກ ມັນກະມີຄວາມສຸກແຫຼະເນາະ. ຖ້າໄດ້ບ້ານຫຼັງໃຫຍ່ໆ ຢູ່ໄປບໍ່ມີຄວາມສຸກ ວຸ່ນວາຍ ມັນກະບໍ່ມີຄວາມສຸກ ຢູ່ທີ່ຈິດໃຈເຮົາອີ່ຫຼີ ພີ່ນ້ອງເນາະ. ໄປ ມື້ນີ້ກະຈົບພຽງເທົ່ານີ້ ຂໍຂອບໃຈທີ່ຮັບຊົມເດີ ພໍ່ແມ່ພີ່ນ້ອງ ໃຫ້ກຳລັງໃຈໂດຍຕະຫຼອດ.